ດອກອິນທະນິນກໍພວມສວຍງາມ. ໂອ້ຍ ຕ້ອນຮັບປີໃໝ່ສົງການທີ່ຈະມາເຖິງເນາະ. ດອກອີສັງເດືອງໆນີ້ເນາະ ດອກ ທິວທັດທຳມະຊາດ ໂຮງຮຽນ ມຕ ເວີນໄຊ. ກ່ອນບັນຍາກາດຊົ່ວໂມງແຫ່ງເຂົ້າບຳນານຂອງຄູ ທັງປະຖົມ ແລະ ເວີນໄຊ ເພິ່ນເຮັດພ້ອມກັນເດີມື້ນີ້ເດີ. ແຕ່ວ່າບໍ່ທັນຮອດເຂົ້າພິທີ ເພິ່ນກໍເລີຍມາຖ່າຍຄລິບເອົາທິວທັດທຳມະຊາດຂອງເພິ່ນ. ຂ້ອຍບໍ່ຢູ່ບ້ານໜອງໄຮນະ. ໂອ້ຍ ບໍ່ເຊື່ອດອກ ບໍ່ເຊື່ອຈັ່ງໃດ. ເຈົ້າໂຊກໝານກໍບໍ່ບອກເຮົາເນາະ. ຄູໃຫຍ່ ຄູເຂົ້າບຳນານ ເພິ່ນກໍມາຮ່ວມຄືກັນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ ເນາະ. ຖືວ່າສຸກສະບາຍດີເດີເນາະ. ເປັນໝູ່ທີ່ມີຄວາມໝາຍຄວາມສຳຄັນເນາະ ທີ່ວ່າທາງການ ພວກເຮົາໄດ້ມີການຈັດສະຫຼອງເນາະ. ສະນັ້ນຂໍອະນຸຍາດຮຽນເຊີນເນາະ ບັນດາທ່ານແຂກທີ່ຢູ່ທາງນອກເນາະ ເຂົ້າສູ່ພິທີຂອງເຮົາເນາະ. ຖ້າວ່ານັ່ງຢູ່ໝ່ອງໃດກໍໄດ້ ເພາະວ່າເວລານາທີເນາະ ຕອນນີ້ກໍແມ່ນ 10 ໂມງຕົງພີ່ນ້ອງເນາະ. ກ່ອນຄູເຂົ້າບຳນານ ກ່ອນຊົ່ວໂມງຈະເຂົ້າ ເພິ່ນກໍມີອຸ່ນເຄື່ອງອຸ່ນຫຍັງເພິ່ນ ສະຖານທີ່ຂອງເຮົາເພື່ອກະກຽມເປີດພິທີເນາະ. ສະນັ້ນຂໍຮຽນເຊີນພີ່ນ້ອງເນາະ. ອາໂລ ໂຕຍັງວ່າງຢູ່ ເພາະວ່າ ອາໂລ ໜຶ່ງ ສອງ ບໍ່ທັນໄດ້ເຂົ້າບຳນານ ໂອ້ ບໍ່ທັນເຂົ້າພິທີ. ອາໂລ ໜຶ່ງ ສອງ ສາມ ສີ່ ອາໂລ ອາໂລ ໜຶ່ງ ສອງ ສາມ ສີ່ ອາໂລ ອາໂລ ໜຶ່ງ ສອງ ສາມ ອາໂລ ເທສ ອາໂລ ເທສ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ. ນັ່ງໂລດນາຍ ນັ່ງໂລດ. ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອາໂລ. ໄປນັ່ງພຸ້ນຕິ ຕັ້ງ. ອາໂລ ໜຶ່ງ ສອງ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອາໂລ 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 ໜຶ່ງ ສອງ. ອາໂລ ໜຶ່ງ ສອງ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອາໂລ ໜຶ່ງ ສອງ. ອາໂລ ອາໂລ ໜຶ່ງ ສອງ ອາໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ອາໂລ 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 ໜຶ່ງ ສອງ ສາມ ສີ່. ເອົາ ນັ່ງເບິ່ງໂຕເດີເນາະ ສຳລັບແຂກເຮົາເນາະ. ມີແຕ່ວຽນໃສ່ຕັ້ງດັງເລີຍເພິ່ນກໍໄດ້. ນັ່ງພີ້ ນັ່ງພີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເອົາເນາະ ຄືວ່າຂໍຮຽນເຊີນເນາະ ບັນດາທ່ານຢູ່ໃນຂ້າງນອກບໍ່ເນາະ ຫຼືວ່າໃນການຮຽນເນາະ ເພາະວ່າເວລານາທີຕອນນີ້ກໍມັນຕ້ອງໄດ້ອອກເນາະ ເພື່ອໃຫ້ການ ເພື່ອເປີດພິທີເນາະ ຫຼືວ່າເປັນການປະກາດກ່ຽວກັບຜູ້ທີ່ຈະບຳນານເນາະ ເຂົ້າບຳນານເນາະ ຖືວ່າເພິ່ນກໍມີບົດບາດໜ້າທີ່ແລ້ວເນາະ ຮອດເວລາທີ່ວ່າ ເຂົ້າໂລດ ເຂົ້າໂລດ. ແມ່ນ ຂ້ອຍຊິນັ່ງນຳເຈົ້າ ເຂົ້າມາຟັງເນາະ ເຈົ້າ. ນັ່ງ ຂໍຮຽນເຊີນເນາະ ບັນດາທ່ານແຂກທີ່ມີກຽດເນາະ ແມ່ນເຂົ້າສູ່ທາງພິທີຂອງພວກເຮົາເນາະ ທີ່ບໍ່ດົນເນາະ ລໍທ່ານປະທານເພິ່ນເນາະ. ຮຽນເຊີນເນາະ ທ່ານທີ່ເປັນປະທານ ມີທ່ານສົມພອນ ລາຊະຈັກເນາະ ທ່ານສຸວັນໄຊ ເຈັດພະກຸນເນາະ ທີ່ເປັນປະທານ ທ່ານດອນ ອຳພະວົງເນາະ ທີ່ເປັນປະທານ ຮຽນເຊີນທ່ານ ຈັນສີຍາ ແສງການເນາະ ເປັນປະທານ. ຮຽນເຊີນທ່ານທອງບາງເນາະ ຈັນທະສີ ເປັນຄະນະປະທານ ຂໍຮຽນເຊີນ. ນັ່ງນີ້ນະ. ຮຽນເຊີນທ່ານຮອງເນາະ ເປັນປະທານເນາະ ຂໍເຊີນ. ຂ້ອຍໂທຫາເຈົ້າຫວາ? ບໍ່ແມ່ນໂທແຫຼະ ຄືຄົ້ນຫາຊື່ເຈົ້າ ບຸນທະວີ ສະດັບແສງ ສ່ຽວເຈົ້າວ່າ ອັນ ຕົວໄທ ຕົວໄທຫວາ? ເຈົ້າ ສຸກສະບາຍດີເນາະ ຄູບຸນທະວີ ໄຊຍະລາດ. ຖືວ່າມື້ນີ້ກໍເປັນມື້ທີ່ມີຄວາມໝາຍຄວາມສຳຄັນເນາະ ສຳລັບກຸ່ມການສຶກສາຂອງພວກເຮົາເນາະ. ດັງເດີ. ໂອ້ ຕົວໄທ ຄູ ແມ່ນບໍ່? ຂໍອະນຸຍາດນຳພາ ມັນບໍ່ເຫັນຂຶ້ນມາ ຕັ້ງໃສ່ ກ່ອນອື່ນທີ່ປະທານ ຄະນະປະທານທີ່ເຄົາລົບ ແລະ ນັບຖື ສະແດງຄວາມນັບຖືຮັກແພງຍັງຄະນະປະທານ ແລະ ທ່ານຊາຍ ທີ່ເຂົ້າມາຮ່ວມໃນພິທີມື້ນີ້ ແລະ ຈຸດປະສົງຢູ່ໃນມື້ນີ້ມີໜຶ່ງຈຸດປະສົງ ແມ່ນພິທີປະກາດພະນັກງານ ຄູອາຈານເນາະ ເຂົ້າຮັບບຳນານຢູ່ໃນປະຈຳສົກ 2024. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ ມີທ່ານ ສົມພອນ ລາຊະຈັກ ກຳມະການພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໂພນທອງ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ມີທ່ານ ສຸວັນໄຊ ເຈັດພະກຸນ ເລຂາຄະນະພັກອາຈານກຸ່ມ 8 ເມືອງໄຊ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ມີທ່ານ ລອນ ອຳພະວົງ ເລຂາຄະນະພັກອາຈານບ້ານໃຫຍ່ເມືອງໄຊ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ມີທ່ານ ຈັນສີຍາ ສຸລິຍະການ ເລຂາຄະນະພັກຮາກຖານ ມ.ຕົ້ນ ເມືອງໄຊ ທັງເປັນຜູ້ອຳນວຍການໂຮງຮຽນ ມ.ຕົ້ນ ເມືອງໄຊ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ມີທ່ານ ທອງບາງ ຈັນທະສີ ປະທານກຸ່ມການສຶກສາປະຖົມເມືອງໄຊ ທັງເປັນຜູ້ອຳນວຍການປະຖົມເມືອງໄຊ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ຈາກນັ້ນມີບັນດາທ່ານ ຈາກຫ້ອງການສຶກສາທິການ ແລະ ກິລາເມືອງ, ມີພະນັກງານບຳນານ, ມີແຂກທີ່ຖືກເຊື້ອເຊີນ, ມີອຳນາດການປົກຄອງບ້ານ, ມີຄູອາຈານ ແລະ ຍາດຕິພີ່ນ້ອງ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ຕໍ່ໄປເພື່ອປະຕິບັດ ເຫຼົ້າແຮງດີເນາະ ຕາມພິທີ ຕໍ່ໄປຂໍອະນຸຍາດຮຽນເຊີນທ່ານ ສົມປອງ ຫອມສົມບັດ ໜ່ວຍງານຈັດຕັ້ງ ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງສຶກສາທິການ ວ່າດ້ວຍການອະນຸມັດພະນັກງານລັດຖະກອນຄູອອກພັກການເພື່ອຮັບອຸດໜູນບຳນານ ຂໍຮຽນເຊີນ. ສະບາຍດີທ່ານເນາະ ແລະ ຂໍອະນຸຍາດ ກ່ອນອື່ນຂໍອະນຸຍາດທ່ານປະທານທີ່ເຄົາລົບນັບຖືຢ່າງສູງ ຍັງທ່ານອຳນາດການປົກຄອງ ວ່າຊິເອົານີ້ ມັນເຂົ້າກັບຫົວເລື່ອງ ລຳຜູກແຂນ ລຳຜູກແຂນ ເປັນວ່າເຮົາຊິເອົາຢູ່ໃນ ບຸນປະເພນີຕ່າງໆ ຕະຫຼອດຮອດໝໍລຳຄຳແຄນ. ມື້ນີ້ກໍມີສຽງເສດ ເຂົາຟ້ອນເຂົາຫຍັງເຂົ້າກັນເດີ. ແມ່ນ ເພາະວ່າຂ້າພະເຈົ້າເປັນພະສົງອົງລົງ ແລະ ກໍອົງລົງ ສຽງໂຄເບິດຫົວໜ້າ ເມື່ອຍ ເບິ່ງໝໍລຳໄປສະໂມໂຍນນີ້ແຫຼະ ໝໍລຳສະໂມໂຍນ ເຂົາວ່າໝໍລຳອີ່ຫຍັງ ສາທາລະນະລັດ ປະຊາທິປະໄຕ ເພັດມີໄຊ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ຂໍ້ຕົກລົງເລກທີ ຕົວໜັງສືໃຜເນາະ 34 ຕົວໜັງສືໂມຕີເດ້ 62 ທັບ ສສກ ລົງວັນທີ 24 ມິຖຸນາ 2024 ເພິ່ນບອກ ບອກໃຫ້ມັນລົງມານັ່ງ ໄປກວກເນາະ ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ສະບັບເລກທີ 74 ທັບ ສປຊ ລົງວັນທີ 18 ທັນວາ 2015 ອີງຕາມກົດໝາຍວ່າດ້ວຍການປະກັນສັງຄົມ ສະບັບເລກທີ 54 ທັບ ສປຊ ລົງວັນທີ 27 ມິຖຸນາ 2018 ອີງຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກະຊວງສຶກສາທິການ ແລະ ກິລາ ສະບັບເລກທີ 63 ທັບ ນຍ ລົງວັນທີ 18 ພະຈິກ 2021 ອີງຕາມແຈ້ງການຂອງ